ໂອ້ ມື້ນີ້ຂໍຖ່າຍໃຫ້ທຸກຄົນໄດ້ເບິ່ງອາຫານ ຫົວອາຫານ ຂ້ອຍໃຫ້ນີ້ສອງໂຕ ຄອກໜຶ່ງນີ້ສອງໂຕ ສີ່ປ໋ອງ ສີ່ປ໋ອງ ອັນນີ້ ສີ່ປ໋ອງ ອັນກະຈອກເນາະ ບ້ານຂ້ອຍເອີ້ນຈອກ. ຄັນວ່າມາໄລ່ກະຖືກຢູ່ ໂຕໜຶ່ງນີ້ແມ່ນສອງຈອກນະ ທັງສອງຄອກ ຄາບໜຶ່ງຖືກຢູ່ແປດຈອກ. ບໍ່ຮູ້ວ່າ ອັນ ຊິລ້ຽງຖືກວິທີບໍ່ ຫຼືວ່າແນວໃດເນາະ ໃຫ້ໜ້ອຍເກີນໄປ ຫຼືວ່າໃຫ້ຫຼາຍເກີນໄປບໍ່? ຄອມເມັນມາບອກແດ່ເດີທຸກຄົນເນາະ ແລກປ່ຽນກັນ ຜູ້ໃດທີ່ເຄີຍລ້ຽງເນາະ ວ່າຂ້ອຍໃຫ້ອາຫານນີ້ຫຼາຍຫຼືໜ້ອຍ. ນີ້ແຫຼະ ສຳລັບສຸຂະພາບ ສຸຂະພາບໝູກະປະມານນີ້. ແຕ່ສຳລັບຂ້ອຍ ຂ້ອຍສັງເກດວ່າກະບໍ່ຫຼາຍບໍ່ໜ້ອຍເນາະ ເພາະວ່າຫົວອາຫານມັນກະມີລາຄາສູງແດ່. ຂ້ອຍເອງກະເລີ່ມຊິບໍ່ມີເງິນແຫຼະເນາະ. ທົດລອງໄປທຸກຄົນ ຜູ້ໃດທີ່ມີວິທີເນາະ ແບ່ງເບົາເລື່ອງອາຫານນີ້ນະ ກະແບ່ງປັນແດ່ເດີທຸກຄົນເນາະ. ໂດຍສະເພາະແມ່ນພີ່ນ້ອງຢູ່ທາງຝັ່ງໄທພຸ້ນແຫຼະ ເພິ່ນຈະມີປະສົບການຫຼາຍວ່າຊັ້ນຊະເນາະ. ຄອມເມັນ ແລ້ວກະແຊປະສົບການໃຫ້ເດີທຸກຄົນເນາະ. ຝາກແດ່ເດີ. ເຂົ້າມາເບິ່ງຄລິບຂ້ອຍແລ້ວກະກົດໄລກົດແຊກັນ ຂໍກຳລັງໃຈໃຫ້ແຫຼະຄືເກົ່າທຸກຄົນເນາະ. ເພາະວ່າໃຜຫຼາຍໆຄົນທີ່ເຮັດຊ່ອງຢູທູບກະຄືຊິມີຄວາມຫວັງຄືກັນເນາະ ດ້ວຍການກົດຕິດຕາມ ກົດຊັບສະໄຄຣບ໌ ກົດໄລກົດແຊນີ້ແຫຼະທຸກຄົນເນາະ.